ທີ່ລາວເຮົາມີພະລັງເຂັ້ມແຂງ, ເຮົາມີແສງເຍືອງທາງສະຫວ່າງໄສວ, ເຮົາມີພັກນຳພາສະຫຼາດສ່ອງໃສ, ເຮົາຈຶ່ງໄດ້ມີວັນນີ້. ສະຕິລາວເຮົາມີພະລັງລົ້ນເຫຼືອ, ເຮົາຢູ່ເໜືອຄວາມລ້າຫຼັງທາງປັນຍາ, ເຮົາຮຽນຮູ້ສູ້ເອົາທຸກວິຊາ. ອອກແຮງແຂ່ງຂັນກັນສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ກອງປະຊຸມຄັ້ງນີ້ຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດເປັນຕົ້ນ ບົດລາຍງານຂອງທ່ານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງພັດທະນາແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ບົດລາຍງານການທາບທາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ບົດລາຍງານອື່ນໆ. ລວມທັງພິຈາລະນາຮັບຮອງການສ້າງ ແລະ ປັບປຸງກົດໝາຍຈຳນວນ 10 ສະບັບ, ໃນນີ້ມີກົດໝາຍສ້າງໃໝ່ຫ້າສະບັບ ແລະ ກົດໝາຍປັບປຸງຫ້າສະບັບ. ກອງປະຊຸມດັ່ງກ່າວຈະດຳເນີນໃນລະຫວ່າງວັນທີ 9 ຫາວັນທີ 26 ມິຖຸນາ 2025. ຄຽງຄູ່ກັນນີ້, ຫຼາຍພາກສ່ວນກໍໄດ້ສືບຕໍ່ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ສ້າງຜົນງານຂະບວນການເພື່ອຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການກະກຽມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວແຕ່ລະຂັ້ນກໍພວມຂຸ້ນຂ້ຽວກະກຽມດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ສຳເລັດ ເພື່ອກະກຽມໃຫ້ແກ່ການເປີດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໃນປີ 2025 ໄປພ້ອມກັບການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຫຼວງພະບາງຄັ້ງທີ 10, ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງວຽງຈັນຄັ້ງທີ 8. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຫຼວງພະບາງຄັ້ງທີ 10 ໄຂຂຶ້ນ ແລະ ອັດລົງໃນວັນທີ 4 ມິຖຸນາ 2025 ທີ່ຫ້ອງປະຊຸມກອງບັນຊາການທະຫານແຂວງ ໂດຍການເປັນປະທານຂອງສະຫາຍນາງ ບົວສອນ ໄຊຍະໄຊ ປະທານສະຫະພັນແມ່ຍິງແຂວງຫຼວງພະບາງ, ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ສຸກັນ ບຸນຍົງ ຮອງເລຂາພັກແຂວງ, ສະຫາຍນາງ ສິລິກິດ ບຸບຜາ ກຳມະການພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີແຂກຖືກເຊີນຈາກສູນກາງສະຫະພັນແມ່ຍິງລາວ, ແນວລາວສ້າງຊາດ, ຄະນະຈັດຕັ້ງແຂວງ, ອົງການຈັດຕັ້ງມະຫາຊົນ, ຄະນະບໍລິຫານງານສະຫະພັນແມ່ຍິງແຂວງ ເຂົ້າຮ່ວມທັງໝົດ 117 ສະຫາຍ, ໃນນີ້ຜູ້ແທນສົມບູນ 103 ສະຫາຍ. ກອງປະຊຸມໃຫຍ່ຄັ້ງນີ້, ຜູ້ແທນກອງປະຊຸມໄດ້ຄົ້ນຄວ້າພິຈາລະນາຮັບຮອງເອົາບົດລາຍງານການເມືອງ ແລະ ທິດທາງແຜນການ, ແຜນພັດທະນາວຽກງານແມ່ຍິງແຂວງຫຼວງພະບາງ, ພິຈາລະນາ ແລະ ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງແຂວງ, ວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ຖັນແຖວພະນັກງານລັດຖະກອນ ກໍຄືສະມາຊິກແມ່ຍິງ, ແມ່ຍິງບັນດາເຜົ່າ, ດ້ວຍການປຸກລະດົມສະມາຊິກສະຫະພັນແມ່ຍິງ ເຂົ້າຮ່ວມເຊື່ອມຊຶມແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ, ມະຕິຕ່າງໆ, ໄດ້ປັບປຸງ ແລະ ເຄື່ອນໄຫວປະຕິບັດພາລະບົດບາດ, ສິດໜ້າທີ່ຂອງຕົນ, ເຮັດໃຫ້ການຈັດຕັ້ງມີຄວາມໜັກແໜ້ນເຂັ້ມແຂງ. ປັດຈຸບັນ, ທົ່ວແຂວງມີສະມາຊິກສະຫະພັນແມ່ຍິງ 80,671 ສະຫາຍ. ການຈັດຕັ້ງສະຫະພັນແມ່ຍິງທົ່ວແຂວງມີ 1,423 ພາກສ່ວນ, ໃນນັ້ນມີໜ່ວຍຮາກຖານອ້ອມຂ້າງແຂວງ 61 ພາກສ່ວນ, ໜ່ວຍຮາກຖານອ້ອມຂ້າງເມືອງ ລວມທັງບ້ານ ຈຳນວນ 1,362 ພາກສ່ວນ, ໂຮມຂົງເຂດທະນາຄານເຂົ້າກັນ ໂດຍອີງຕາມທິດຊີ້ນຳຂອງຄະນະພັກ, ຂະຫຍາຍໃໝ່ເຈັດຮາກຖານ ແລະ ສອງໜ່ວຍ. ຜ່ານການປະເມີນ ແລະ ຕີລາຄາການປະຕິບັດຂໍ້ແຂ່ງຂັນສາມດີ, ມີຜູ້ເຂົ້າຮ່ວມແຂ່ງຂັນທັງໝົດ 64,336 ຄົນ. ຄັດເລືອກບຸກຄົນສາມດີໄດ້ທັງໝົດ 64,213 ຄົນ, ປະເພດໜຶ່ງໄດ້ 61,492 ຄົນ, ປະເພດສອງໄດ້ 2,721 ຄົນ. ປະກາດເປັນເມືອງສະຫະພັນແມ່ຍິງສາມດີໄດ້ 11 ເມືອງ ໜຶ່ງນະຄອນ, ແລະ ເປັນຮາກຖານໜ່ວຍ 3D ອ້ອມຂ້າງແຂວງ 5 ປີຊ້ອນ. ປະກາດບ້ານສະຫະພັນແມ່ຍິງ 3D ໄດ້ 735 ບ້ານໃນທົ່ວແຂວງ, ຮັກສາໃບຢັ້ງຢືນນາມະຍຸດທຸງໄຊ 3D 11 ເມືອງ 1 ນະຄອນ. ກອງປະຊຸມຍັງໄດ້ຜ່ານແຜນພັດທະນາແມ່ຍິງ 5 ປີ 2026 ຫາ 2030 ໃນແປດເປົ້າໝາຍ 25 ແຜນວຽກຈຸດສຸມຂອງສະຫະພັນແມ່ຍິງແຂວງ. ພ້ອມນີ້, ທີ່ປະຊຸມໄດ້ຮັບຟັງການປະກອບຄຳເຫັນຈາກຕົວແບບຂາຍເຄື່ອງຫັດຖະກຳ ແລະ ການຕ່ຳຫູກ ແລະ ຄອບຄົວຕົວແບບຜະລິດເຄື່ອງປັ້ນດິນເຜົາ. ໂອກາດນີ້ໄດ້ມອບໃບຍ້ອງຍໍໃຫ້ຄະນະບໍລິຫານງານສະຫະພັນແມ່ຍິງແຂວງສະໄໝທີ 9 ທີ່ມີຜົນງານໃນການນຳພາຊີ້ນຳໄລຍະຜ່ານມາ. ຈາກນັ້ນ, ຜູ້ແທນສົມບູນໄດ້ໃຊ້ສິດປະຊາທິປະໄຕຂອງຕົນ ເລືອກຕັ້ງຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດໃໝ່ ຈຳນວນ 35 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານການເລືອກເອົາສະຫາຍນາງ ບົວສອນ ໄຊຍະໄຊ ເປັນປະທານ, ສະຫາຍນາງ ສົມມອນ ສິດທິວົງ ເປັນຮອງປະທານ ທັງເປັນປະທານກວດກາ, ສະຫາຍນາງ ຄຳເລື່ອນ ດວງມາລາ ແລະ ສະຫາຍນາງ ວັນມາລີ ມຸກດາ ເປັນຮອງປະທານ, ສະຫາຍນາງ ຈັນທາ ສິງຫາລາດ ເປັນຮອງປະທານກວດກາ ແລະ ເລືອກເອົາຜູ້ແທນສົມບູນເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ຈຳນວນ 18 ສະຫາຍ ແລະ ຜູ້ແທນສຳຮອງຈຳນວນສາມສະຫາຍ. ໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍ ສຸກັນ ບຸນຍົງ ແລະ ສະຫາຍນາງ ສິລິກິດ ບຸບຜາ ໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງທັງສອງສະຫາຍໄດ້ເນັ້ນໃຫ້ຄະນະບໍລິຫານງານຊຸດໃໝ່ ສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ຖັນແຖວເອື້ອຍນ້ອງແມ່ຍິງ, ສະມາຊິກແມ່ຍິງ ແລະ ແມ່ຍິງທົ່ວແຂວງຢ່າງຕໍ່ເນື່ອງ, ປັບປຸງການຈັດຕັ້ງສະຫະພັນແມ່ຍິງໃຫ້ມີຄວາມໜັກແໜ້ນເຂັ້ມແຂງໃນທຸກດ້ານ, ມີການແບ່ງຄວາມຮັບຜິດຊອບລະອຽດ, ນຳພາຊີ້ນຳສ້າງຂະບວນການ, ພ້ອມທັງປະເມີນຜົນການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນ 3D ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງເຂົ້າສູ່ລວງເລິກ ໃຫ້ມີຜົນສຳເລັດຕາມແຜນການທີ່ວາງໄວ້, ເອົາໃຈໃສ່ ແລະ ເປັນເຈົ້າການຊຸກຍູ້ສົ່ງເສີມໃຫ້ແມ່ຍິງລາວບັນດາເຜົ່າດຳລົງຊີວິດປົກກະຕິໃນເງື່ອນໄຂໃໝ່, ເພີ່ມທະວີການພົວພັນຮ່ວມມືກັບຕ່າງປະເທດຢ່າງມີການເລືອກເຟ້ນ, ເພີ່ມທະວີວຽກງານຕິດຕາມກວດກາ ການຈັດຕັ້ງປະຕິບັດວຽກງານຮອບດ້ານຂອງສະຫະພັນແມ່ຍິງ ແລະ ນຳເອົາມະຕິກອງປະຊຸມໃຫຍ່ຄັ້ງນີ້ໄປຈັດຕັ້ງຜັນຂະຫຍາຍໃຫ້ສອດຄ່ອງກັບໜ້າທີ່ການເມືອງຂອງຕົນ ເພື່ອໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງວຽງຈັນຄັ້ງທີ 8 ໄຂຂຶ້ນ ແລະ ອັດລົງໃນວັນທີ 5 ມິຖຸນາ 2025 ໂດຍການເປັນປະທານກອງປະຊຸມຂອງສະຫາຍນາງ ມາໄລ ສີທຳມະໂຄດ ປະທານສະຫະພັນແມ່ຍິງແຂວງວຽງຈັນ, ໃຫ້ກຽດເຂົ້າຮ່ວມໂດຍ ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ສະຫາຍປະລິນຍາເອກ ນາງ ຈັນໂສດາ ພອນທິບ ກຳມະການພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຕາງໜ້າຈາກອົງການຈັດຕັ້ງມະຫາຊົນ, ປ້າອາວຸໂສບຳນານ, ພ້ອມດ້ວຍຄະນະພັກອ້ອມຂ້າງແຂວງ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 239 ສະຫາຍ, ໃນນີ້ຜູ້ແທນສົມບູນ 187 ສະຫາຍ. ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ ທີ່ຍົກໃຫ້ເຫັນຜົນສຳເລັດຫຼາຍດ້ານ ແລະ ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂໃຫ້ສຳເລັດ ເປັນຕົ້ນ ຄະນະສະຫະພັນແມ່ຍິງໄດ້ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດ ໃຫ້ຖັນແຖວສະມາຊິກສະຫະພັນແມ່ຍິງ, ແມ່ຍິງບັນດາເຜົ່າ ດ້ວຍຫຼາຍວິທີຕາມຈຸດພິເສດຂອງແຕ່ລະກຸ່ມເປົ້າໝາຍ, ໄດ້ເປັນເຈົ້າການປະສານສົມທົບກັບຄະນະພັກ, ຄະນະນຳ ໃນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ສະມາຊິກສະຫະພັນແມ່ຍິງ ໄດ້ຮັບການພັດທະນາຕົນເອງຢ່າງຮອບດ້ານ. ພ້ອມນີ້ກໍໄດ້ເປີດບ້ານແຂ່ງຂັນ 3D ມີຜູ້ເຂົ້າຮ່ວມທັງໝົດ 58,898 ຄົນ ແລະ ໄດ້ເປີດຂະບວນການແຂ່ງຂັນ 3D ໄດ້ 366 ໜ່ວຍ, 14 ຮາກຖານ, 431 ບ້ານ ແລະ 11 ເມືອງ. ຜ່ານການປະເມີນ ແລະ ຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ສາມາດຄັດເລືອກບຸກຄົນ 3D ປະເພດ 1 ໄດ້ 49,636 ຄົນ, ປະເພດ 2 ໄດ້ 9,262 ຄົນ, ປະເມີນຮາກຖານໄດ້ 15 ຮາກຖານ, ໜ່ວຍ 362 ໜ່ວຍ, ບ້ານໄດ້ 406 ບ້ານ ແລະ ເມືອງໄດ້ 11 ເມືອງ. ປະເມີນ ແລະ ສະຫຼຸບສັງລວມການປະເມີນຄອບຄົວບ້ານແມ່ຍິງ 3D ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງຢູ່ 11 ເມືອງ, ຈຳນວນ 23 ບ້ານ, ມີ 3,712 ຄອບຄົວ. ໂອກາດນີ້ຜູ້ແທນກອງປະຊຸມໄດ້ເປັນເອກະສານການຮັບຮອງເອົາທິດທາງແຜນການ 5 ປີຕໍ່ໜ້າ, ບົດສະຫຼຸບການຈັດຕັ້ງແຜນພັດທະນາແມ່ຍິງແຂວງໄລຍະ 5 ປີ 2021 ຫາ 2025 ແລະ ແຜນພັດທະນາແມ່ຍິງໄລຍະ 5 ປີ 2026 ຫາ 2030. ພ້ອມນີ້ກໍໄດ້ຮັບຟັງການປະກອບຄຳເຫັນຂອງອົງການຈັດຕັ້ງມະຫາຊົນ, ຕົວແບບຫັດຖະກຳ ແລະ ການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ຂອງສະຫະພັນແມ່ຍິງເມືອງວັງວຽງຕື່ມອີກ. ພ້ອມນີ້ກໍໄດ້ມີພິທີມອບໃບຍ້ອງຍໍໃຫ້ຄະນະບໍລິຫານງານສະຫະພັນແມ່ຍິງແຂວງວຽງຈັນສະໄໝທີ 7 ທີ່ມີຜົນງານໃນການນຳພາໃນໄລຍະ 5 ປີຜ່ານມາ. ຫຼັງຈາກນັ້ນ, ຜ ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງແຂວງວຽງຈັນຊຸດໃໝ່ ຈຳນວນ 33 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບກັນເລືອກເອົາສະຫາຍນາງ ມາໄລ ສີທຳມະໂຄດ ເປັນປະທານ, ສະຫາຍນາງ ສົມພອນ ສຸທຳມະວົງ ເປັນຮອງປະທານທັງເປັນປະທານກວດກາ, ສະຫາຍນາງ ສົມພາວັນ ເພັດລາວັນ ເປັນຮອງປະທານ, ສະຫາຍນາງ ພອນສະຫວັນ ແກ້ວວິໄຊ ເປັນຮອງປະທານ, ສະຫາຍນາງ ກີແກ້ວ ພົມມະລິນ ເປັນຮອງປະທານກວດກາ ແລະ ສະຫາຍນາງ ສຸພາພອນ ພັນທະສົມບັດ ເປັນຜູ້ຊ່ວຍວຽກກວດກາ. ພ້ອມນີ້ກໍໄດ້ເລືອກເອົາຜູ້ແທນສົມບູນຈຳນວນ 17 ສະຫາຍ ແລະ ຜູ້ແທນສຳຮອງຈຳນວນສາມສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການໂອ້ລົມຈາກສະຫາຍ ຄຳພັນ ສິດທິດຳພາ ແລະ ສະຫາຍປະລິນຍາເອກ ນາງ ຈັນໂສດາ ພອນທິບ, ເຊິ່ງທັງສອງສະຫາຍໄດ້ເນັ້ນໃຫ້ຄະນະບໍລິຫານງານສະຫະພັນແມ່ຍິງຊຸດໃໝ່ ເອົາໃຈໃສ່ໂຄສະນາສຶກສາອົບຮົມການເມືອງແນວຄິດ, ຄົ້ນຄວ້າ, ເຊື່ອມຊຶມ ແລະ ກຳແໜ້ນທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ມູນເຊື້ອຂອງພັກຂອງຊາດ ແລະ ຂອງທ່ານຜູ້ນຳ ໃຫ້ຖັນແຖວສະມາຊິກສະຫະພັນແມ່ຍິງໃຫ້ມີຄວາມໜັກແໜ້ນ, ເອົາໃຈໃສ່ປັບປຸງການຈັດຕັ້ງສະຫະພັນແມ່ຍິງໃຫ້ໜັກແໜ້ນ, ເຂັ້ມແຂງໃນທຸກດ້ານ, ຖືສຳຄັນການບຳລຸງຍົກລະດັບ, ກໍ່ສ້າງພະນັກງານເພດຍິງໜຸ່ມນ້ອຍໃຫ້ມີຄວາມຮູ້ຄວາມສາມາດຢ່າງເປັນລະບົບ, ສ້າງໂອກາດ ແລະ ເງື່ອນໄຂໃຫ້ມີຄວາມພ້ອມໃນການສືບທອດປ່ຽນແທນ, ສາມາດບັນຈຸຊັບຊ້ອນເຂົ້າໃນຂັ້ນຕຳແໜ່ງພະນັກງານນຳພາຄຸ້ມຄອງ, ຕັດສິນບັນຫາແຕ່ລະຂັ້ນໃຫ້ນັບມື້ນັບຫຼາຍຂຶ້ນ, ສືບຕໍ່ຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນ 3 ດີຂອງສະຫະພັນແມ່ຍິງລາວ, ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງໃຫ້ເປັນຂະບວນຟົດຟື້ນ, ເອົາໃຈໃສ່ໂຄສະນາຕ້ານ ແລະ ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນຖັນແຖວເອື້ອຍນ້ອງແມ່ຍິງສັງຄົມໃຫ້ຫຼຸດໜ້ອຍຖອຍລົງ, ປຸກລະດົມຊຸກຍູ້ເອື້ອຍນ້ອງແມ່ຍິງໃຫ້ສ້າງເສດຖະກິດຄອບຄົວຕາມທ່າແຮງບົ່ມຊ້ອນຕົວຈິງ, ເອົາໃຈໃສ່ເພີ່ມທະວີການພົວພັນຮ່ວມມືກັບຕ່າງປະເທດຢ່າງມີການເລືອກເຟ້ນ ເພື່ອຍາດແຍ່ງເອົາບັນດາບົດຮຽນອັນດີເດັ່ນ, ດຶງດູດເອົາການຊ່ວຍເຫຼືອເຂົ້າມາພັດທະນາວຽກງານແມ່ຍິງໃຫ້ມີຄວາມກ້າວໜ້າ. ສິ່ງສຳຄັນ, ໃຫ້ນຳເອົາຜົນສຳເລັດຂອງກອງປະຊຸມໃຫຍ່ຄັ້ງນີ້ໄປເຜີຍແຜ່ ແລະ ຜັນຂະຫຍາຍລົງໃນແຜນງານໂຄງການ, ທັງຫັນເປັນລະບົບທັນສະໄໝ ເພື່ອຈັດຕັ້ງປະຕິບັດໃຫ້ບັນລຸຜົນສຳເລັດຕາມແຜນການທີ່ວາງໄວ້. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີໃຫ້ທ່ານໄດ້ຮັບຊົມການໃຫ້ສຳພາດຂອງທ່ານນາງ ຕຽງທອງ ສຸລິວົງ ປະທານສະຫະພັນແມ່ຍິງເມືອງນາຊາຍທອງ ນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 8 ແລະ ການກະກຽມສ້າງຜົນງານຂະບວນການໃຫ້ແກ່ກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ແລະ ການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ. ເຊີນທ່ານຮັບຊົມໄດ້. ເມືອງນາຊາຍທອງກໍເປັນເມືອງໜຶ່ງຢູ່ໃນນະຄອນຫຼວງວຽງຈັນເນາະ ຊຶ່ງມີ 54 ໝູ່ບ້ານ ມີພົນລະເມືອງທັງໝົດ 91 ພັນກວ່າຄົນ, ໃນນັ້ນກໍເປັນຍິງ 46 ພັນກວ່າຄົນ, ກວມເອົາ 50.56% ຂອງພົນລະເມືອງທົ່ວນາຊາຍທອງເນາະ. ຕະຫຼອດໄລຍະ 5 ປີຜ່ານມາ, ພາຍຫຼັງສຳເລັດກອງປະຊຸມໃຫຍ່, ຂ້າພະເຈົ້າກໍໄດ້ນຳພາຄະນະບໍລິຫານງານສະຫະພັນແມ່ຍິງເມືອງນາຊາຍທອງຂອງພວກເຮົາ ຜັນຂະຫຍາຍມະຕິກອງປະຊຸມໃຫຍ່ດັ່ງກ່າວ ເພື່ອຈັດຕັ້ງປະຕິບັດວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນເນາະ ໃນໄລຍະຜ່ານມາຫັ້ນ. ໜຶ່ງ ລະແມ່ນພວກເຮົາໄດ້ນຳພາສະຫະພັນແມ່ຍິງ, ສະມາຊິກສະຫະພັນແມ່ຍິງບັນດາເຜົ່າເຂົ້າຮ່ວມເຊື່ອມຊຶມບັນດາແນວທາງນະໂຍບາຍ, ລະບຽບກົດໝາຍເນາະ, ກົດລະບຽບຂອງສະຫະພັນແມ່ຍິງລາວ ແລະກະວັນສຳຄັນຕ່າງໆຂອງພັກຂອງຊາດ, ມູນເຊື້ອຂອງສະຫະພັນແມ່ຍິງລາວ ແລະ ເອກະສານຕ່າງໆ ຖືວ່າ 360 ກວ່າຄັ້ງ. ໄດ້ຈັດຕັ້ງປາຖະກະຖາ, ຝຶກອົບຮົມໂຄສະນາຜ່ານໂທລະໂຄ່ງ, ໂທລະພາບ, ວາລະສານ, ສື່ອອນລາຍເນາະ, ຊຶ່ງສະຫະພັນແມ່ຍິງເມືອງນາຊາຍທອງຂອງພວກເຮົາກໍໄດ້ຕັ້ງເພຈຄະນະບໍລິຫານງານສະຫະພັນແມ່ຍິງເມືອງໃນໄລຍະຜ່ານມາເນາະ. ຜ່ານການເຊື່ອມຊຶມກໍໄດ້ເຮັດໃຫ້ເອື້ອຍນ້ອງແມ່ຍິງຂອງພວກເຮົາເນາະ ໄດ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ ແລ້ວກະຮັກສາໄດ້ຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວ. ສອງ ກໍໄດ້ເຕົ້າໂຮມຄວາມສາມັກຄີ, ປຸກລະດົມເອື້ອຍນ້ອງຈັດຕັ້ງປະຕິບັດແຜນພັດທະນາແມ່ຍິງເນາະ ໃນສີ່ແຜນງານ ຫົກໂຄງການ, ຂະບວນການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນ 3 ດີຂອງສະຫະພັນແມ່ຍິງລາວວາງອອກ ຕິດພັນກັບສາມສ້າງ, ສາມາດຄັດເລືອກສະມາຊິກແມ່ຍິງ 3 ດີປະເພດ 1 ໄດ້ 5,655 ສະຫາຍເນາະ, ເທົ່າກັບ 86.93%, 3D ປະເພດ 2 ໄດ້ 850 ສະຫາຍ ເທົ່າກັບ 13.6%. ສາມ ກໍໄດ້ປຸກລະດົມສະມາຊິກສະຫະພັນແມ່ຍິງ ເອື້ອຍນ້ອງແມ່ຍິງ ໃຫ້ມີສະຕິເປັນເຈົ້າຕົນເອງເນາະ ເຂົ້າຮ່ວມວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແລ້ວກະເຂົ້າຮ່ວມວຽກງານຢູ່ໃນຂົງເຂດເສດຖະກິດ ວັດທະນະທຳ ສັງຄົມເນາະ. ສີ່ ກໍໄດ້ຊຸກຍູ້ສົ່ງເສີມການສຶກສາລະບົບບຳລຸງ ແລະ ກໍ່ສ້າງພະນັກງານໄປຍົກລະດັບທິດສະດີວິຊາສະເພາະເນາະ ລວມທັງໝົດລະແມ່ນມີ 164 ສະຫາຍ ເຮັດໃຫ້ແມ່ຍິງມີບົດບາດເຊີດຊູຂຶ້ນເນາະ ແລ້ວກະແມ່ຍິງກະໄດ້ຮັບໜ້າທີ່ອັນມີກຽດອັນສຳຄັນຈາກອົງການຈັດຕັ້ງ ມອບໝາຍໃຫ້ເອື້ອຍນ້ອງແມ່ຍິງບັນຈຸເຂົ້າໃນການຕັດສິນບັນຫາຂັ້ນເມືອງ ແລະ ຫ້າ ກະໄດ້ຈັດຕັ້ງເຜີຍແຜ່ກົດລະບຽບຂອງກຸ່ມທ້ອນເງິນ ວຽກງານ 3D ແຕ່ລະໄລຍະ. ຫົກ ໄດ້ປັບປຸງ ແລະ ຂະຫຍາຍອົງການຈັດຕັ້ງສະຫະພັນແມ່ຍິງຮາກຖານໂຮງຮຽນພາກເອກະຊົນໄດ້ໜຶ່ງຮາກຖານ, ປຸກລະດົມເອື້ອຍນ້ອງແມ່ຍິງໃຫ້ມີຄວາມດຸໝັ່ນໃນການອອກແຮງງານເພີ່ມພູນຜະລິດຜົນຫັ້ນ ເພື່ອສ້າງເສດຖະກິດຄອບຄົວຂອງຕົນເອງເນາະ. ຖືວ່າໃນການປູກຝັງລ້ຽງສັດເນາະ, ຫັດຖະກຳ, ຈັກສານ, ຕ່ຳຫູກ, ຄ້າຂາຍ ແລະ ອື່ນໆ ເພື່ອສ້າງລາຍຮັບໃຫ້ໃນຄອບຄົວຫັ້ນ. ໃນ 5 ປີຕໍ່ໜ້ານີ້ ຖືວ່າພວກເຮົາກໍໄດ້ວາງທິດທາງ ອັນທີໜຶ່ງ ລະແມ່ນເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ຖັນແຖວສະມາຊິກສະຫະພັນແມ່ຍິງ. ສອງ ລະແມ່ນສ້າງ ແລະ ປັບປຸງອົງການຈັດຕັ້ງສະຫະພັນແມ່ຍິງໃຫ້ມີຄວາມໜັກແໜ້ນເຂັ້ມແຂງ ແລ້ວກະສືບຕໍ່ຂະຫຍາຍສະມາຊິກສະຫະພັນແມ່ຍິງໃຫ້ນັບມື້ນັບຫຼາຍຂຶ້ນ ແລ້ວກະສົ່ງເສີມໃຫ້ແມ່ຍິງໄດ້ເຂົ້າເຖິງຂໍ້ມູນຂ່າວສານທີ່ເປັນປະໂຫຍດໃນການພັດທະນາແມ່ຍິງ ແລະ ຄອບຄົວ. ສືບຕໍ່ປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນ 3D ເປັນໃຈກາງເຕົ້າໂຮມຄວາມສາມັກຄີ ເຂົ້າຮ່ວມການພັດທະນາໃຫ້ເປັນເມືອງແຫ່ງການຜະລິດສິນຄ້າ ແລະ ບໍລິການເນາະ. ເຈົ້າ, ເພື່ອຄຳນັບຮັບຕ້ອນວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ ແລະ ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ທາງເມືອງນາຊາຍທອງຂອງພວກເຮົາ ກໍຄືຄະນະບໍລິຫານງານເມືອງນາຊາຍທອງ ຊຸດທີ 8 ເນາະ ກໍໄດ້ຮ່າງຫາກະກຽມໃນການສ້າງຂະບວນການຕ້ອນຮັບວັນດັ່ງກ່າວນີ້ເນາະ ໃນການລົງຊຸກຍູ້ຄອບຄົວຕົວແບບເນາະ ທີ່ໄດ້ເຮັດການຜະລິດ ປູກຝັງລ້ຽງສັດຢູ່ພາຍໃນເມືອງນາຊາຍທອງຂອງພວກເຮົານີ້ເນາະ ແລ້ວກໍໄດ້ຊຸກຍູ້ ຫຼືວ່າຂະຫຍາຍຮັບສະມາຊິກສະຫະພັນແມ່ຍິງຢູ່ແຕ່ລະຮາກຖານໂຮງຮຽນເນາະ ແລ້ວກໍໄດ້ສ້າງຂະບວນການອອກແຮງງານອະນາໄມລວມ ຕາມຖະໜົນຫົນທາງ, ຕາມບ້ານຊ່ອງເຮືອນຊານ. ພ້ອມດຽວກັນນັ້ນເນາະ ສະຫະພັນແມ່ຍິງເມືອງນາຊາຍທອງຂອງພວກເຮົາ ກໍໄດ້ມີແຜນເພື່ອຈະນຳພາຄະນະບໍລິຫານງານສະຫະພັນແມ່ຍິງເມືອງ ກໍຄືເອື້ອຍນ້ອງແມ່ຍິງເມືອງເນາະ ໄປທັດສະນະສຶກສາ ຊົມຫໍມູນເຊື້ອຂອງແມ່ຍິງລາວເນາະ ຕິດພັນກັບການສ້າງຂະບວນການຕ້ອນຮັບ 3 ວັນປະຫວັດສາດເນາະ ໃຫ້ເປັນຂະບວນຟົດຟື້ນ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການໃຫ້ສຳພາດຂອງທ່ານນາງ ຕຽງທອງ ສຸລິວົງ ປະທານສະຫະພັນແມ່ຍິງເມືອງນາຊາຍທອງ ນະຄອນຫຼວງວຽງຈັນ ທີ່ໄດ້ສະແດງໃຫ້ເຫັນເຖິງຜົນງານໃນໄລຍະຜ່ານມາ ແລະ ການກະກຽມສ້າງຜົນງານຂະບວນການ ເພື່ອຕ້ອນຮັບວັນສຳຄັນຕ່າງໆ ຢ່າງເປັນຂະບວນການຟົດຟື້ນ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປໍທີສີ່ແມ່ນປໍປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປໍທີຫ້າແມ່ນປໍປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ເມື່ອເວົ້າເຖິງການສ້າງເສດຖະກິດຄອບຄົວ, ສ່ວນຫຼາຍແລ້ວແມ່ນຂຶ້ນກັບທ່າແຮງ, ຄວາມສາມາດ, ພອນສະຫວັນ, ຄວາມດຸໝັ່ນ, ຄວາມອົດທົນຜ່ານຜ່າອຸປະສັກທີ່ຫຍຸ້ງຍາກ. ເຖິງຈະມີຕົ້ນທຶນໜ້ອຍກໍສາມາດປະສົບຜົນສຳເລັດ. ດັ່ງທ່ານນາງ ພອນທິບ ເພຍໄຊ ອາຍຸ 51 ປີ ຢູ່ບ້ານໂພນສະໜາມ ເມືອງທ່າແຂກ ແຂວງຄຳມ່ວນ. ເພິ່ນເປັນຜູ້ໜຶ່ງທີ່ມີສີມືດີໃນການປຸງແຕ່ງອາຫານພື້ນບ້ານ, ໂດຍສະເພາະແມ່ນປະເພດແຈ່ວ. ດັ່ງນັ້ນເພິ່ນຈຶ່ງນຳໃຊ້ທ່າແຮງທີ່ມີໃນການສ້າງເສດຖະກິດຄອບຄົວ. ການຜະລິດແຈ່ວຂາຍເລີ່ມຕົ້ນແຕ່ປີ 2018 ຈົນເຖິງປັດຈຸບັນ ມີຜະລິດຕະພັນແຈ່ວຈຳນວນເກົ້າຢ່າງຄື ແຈ່ວປາແດກລົດຊາດດັ້ງເດີມ, ແຈ່ວປາແດກໝາກແຂ່ນ, ແຈ່ວປາແດກເຄື່ອງ, ແຈ່ວປາແດກດິບໃສ່ຕ່ອນ, ແຈ່ວປາແດກໃສ່ໜັງຄວາຍ, ແຈ່ວຈຸ່ມນ້ຳປາແດກໃສ່ໝາກນັດ, ແຈ່ວຊີ້ນດາດ, ແຈ່ວລູກຊີ້ນ ແລະ ແຈ່ວນ້ຳຜັກ. ສຳລັບລາຄາເລີ່ມຕົ້ນແມ່ນ 45,000 ກີບ. ຜະລິດຕະພັນດັ່ງກ່າວແມ່ນຈຳໜ່າຍພາຍໃນແຂວງ, ນະຄອນຫຼວງວຽງຈັນ, ຕ່າງແຂວງ ແລະ ຕ່າງປະເທດ. ການຜະລິດແຈ່ວຂາຍສາມາດສ້າງລາຍຮັບມາສູ່ຄອບຄົວ 18 ຫາ 19 ລ້ານກີບຕໍ່ເດືອນ. ຜ່ານການເຮັດທຸລະກິດມານີ້ກະ ຂໍ້ສະດວກສະບາຍກະມີຫຼາຍຢ່າງເນາະ, ເຮົາໄດ້ມີໂອກາດໄດ້ພົບປະໝູ່ຄູ່ໃໝ່ໃນສັງຄົມທຸລະກິດ, ເພາະວ່າໄດ້ໄປອອກບູດອອກງານຕ່າງໆ ຕາມເພິ່ນເຊີນ, ພາກລັດເພິ່ນເຊີນ ແລະ ເພິ່ນສະໜັບສະໜູນເນາະ, ໄປງານບູດນັ້ນບູດນີ້ ໄດ້ໄປເປີດບູດ ກະໄດ້ມີໝູ່ຄູ່ຫຼາຍຂຶ້ນ, ແລ້ວກະສິນຄ້າເຮົາຈະມີ ອຢ ລຽບຮ້ອຍແລ້ວ ແລ້ວກະວັນເດືອນທີ່ຜະລິດກໍມີຄົບລຽບຮ້ອຍແລ້ວເນາະ ຢູ່ໃນກ່ອງນີ້ເລີຍ ສາມາດເອົາຊື້ເປັນຂອງຕ້ອນຂອງຝາກໄປຕ່າງປະເທດ ຫຼືວ່າຢູ່ພາຍໃນແຂວງກໍໄດ້. ແຮງງານຜະລິດດຽວນີ້ມີຄອບຄົວແດ່ ແລ້ວກະມີລູກນ້ອງຢູ່ສີ່ຄົນ ແລ້ວໂຕເອງ ແລ້ວກໍລູກເປັນຫົກຄົນ. ວັດຖຸດິບບໍ່ຫຍຸ້ງຍາກ ເພາະວ່າເຮົາຊື້ຢູ່ພາຍໃນແຂວງ, ແຕ່ວ່າຄືໝາກຂ້ອງໝາກແຂ່ນເປັນຍາມເພິ່ນມີ ເຮົາກໍຊື້ຕຸນໄວ້ເລີຍ. ຕ່າງແຕ່ວ່າເຮົາທຶນຊິມີຫຼາຍບໍ່ ຊື້ຕຸນກໍບໍ່ມີຄວາມຫຍຸ້ງຍາກປານໃດ. ແລ້ວຍາມຝົນມັນກໍແພງຂຶ້ນ, ແຕ່ວ່າເຮົາກໍໃຊ້ໝາກເຜັດແຫ້ງ, ຍາມແລ້ງເຮົາກໍຕາກໄວ້. ດຽວນີ້ເຮົາກໍດີໃຈ, ແຕ່ວ່າດຽວນີ້ເພິ່ນກໍມີພາກລັດເພິ່ນເຂົ້າມາຊ່ວຍເຫຼືອ, ຄືມີທຶນ SME ເພິ່ນເຂົ້າມາຊ່ວຍເຫຼືອເນາະ, ເຮົາຫາກໍແລ່ນໄປ ຫາກໍໄດ້ໃໝ່ໆນີ້. ຜ່ານມາ ແຕ່ເກົ່າຜ່ານມາແຫຼະ ໄດ້ໜ້ອຍເນາະ ກໍເພີ່ມຂຶ້ນ. ດຽວນີ້ຕົກຢູ່ສະເລ່ຍເດືອນໜຶ່ງຕົກຢູ່ 18 ຫາ 19 ລ້ານກີບ, ແຕ່ວ່າ 2 ເດືອນຜ່ານມານີ້ຍັງບໍ່ໄດ້ສະຫຼຸບ, ແຕ່ວ່າຂາຍຫຼາຍຂຶ້ນ 18 ຫາ 19 ລ້ານແມ່ນບໍ່ຫຼຸດ ແລະ ປີໜຶ່ງກໍຕົກຢູ່ 120 ຫຼື 130 ລ້ານ. ສຳລັບທິດທາງໃນການພັດທະນາໃນຕໍ່ໜ້າ ແມ່ນມີແຜນທີ່ຈະຜະລິດໃຫ້ໄດ້ຫຼາຍ ແລະ ຂະຫຍາຍການຕະຫຼາດອອກໄປຕື່ມອີກ. ທິດທາງຕໍ່ໜ້າກະເຮົາກະວ່າຈະຜັນຂະຫຍາຍ ຄືຢາກໄດ້ສົ່ງອອກຕ່າງປະເທດຫຼາຍຂຶ້ນເນາະ ແລ້ວກະພາຍໃນແຂວງເຮົານີ້ໃຫ້ໄດ້ 18 ແຂວງສາກ່ອນເບື້ອງຕົ້ນຫັ້ນນະ. ດຽວນີ້ກຳລັງຊິເອົາເຂົ້າມິນິ CP ໃຫ້ໄດ້ 18 ແຂວງ ແລ້ວກະຈັ່ງຄ່ອຍຂະຫຍາຍໂຕອອກຕ່າງປະເທດ. ແຕ່ດຽວນີ້ຕ່າງປະເທດມີບໍ່? ກໍມີ ເຂົາເຈົ້າຊື້ທາງອອນລາຍ. ແຈ່ວເຮົາບໍ່ມີສານກັນບູດ ມີຜັກບົ່ວຜັກທຽມເນາະ. ຖ້າເອົາເຂົ້າຕູ້ເຢັນຈະສາມາດຮັກສາໄວ້ໄດ້ກິນຮອດ 5-6 ເດືອນ ຄືເຮົາຕົ້ມເອງ ແລ້ວມັນຈະບໍ່ບູດ ແລ້ວກະບໍ່ປ່ຽນລົດຊາດ ແລະ ຖ້າວ່າຕັກແລ້ວບໍ່ໃຫ້ເອົາແຈ່ວໄປໃສ່ຄືນຫັ້ນນະ. ເຮົາຕັກກິນພໍດີ ບໍ່ໃຫ້ໂຕເຫຼືອເອົາມາໃສ່ຄືນ ຈະບໍ່ເຮັດໃຫ້ແຈ່ວເຮົາບູດ. ກໍດີໃຈຫຼາຍຢ່າງທີ່ມາເຮັດທຸລະກິດນີ້ ໄດ້ຮູ້ພໍ່ແມ່ອ້າຍນ້ອງຫຼາຍຄົນທີ່ວ່າຢູ່ໃນກຸ່ມທຸລະກິດ 18 ແຂວງ ເພາະເປັນງານໂອດອບ ເພິ່ນຈະເຊີນເຮົາໄປ. ເຈົ້າ ອີກເທື່ອໜຶ່ງເນາະ ຂ້າພະເຈົ້າກໍຢາກຊັກຊວນອ້າຍນ້ອງພໍ່ແມ່ປະຊາຊົນ ອ້າຍນ້ອງເຮົາທັງພາຍໃນ ແລະ ຕ່າງປະເທດເນາະ ພາຍໃນແຂວງເຮົາ ແລະ 18 ແຂວງຂອງປະເທດລາວເນາະ ໃຫ້ມາຊື້ກິນຊື້ໃຊ້ຜະລິດຕະພັນລາວ ເພື່ອສົ່ງເສີມຜະລິດຕະພັນລາວ ແລ້ວກະມີໄວ້ຕິດຕູ້ເຢັນ ແລະ ຈະດີເນາະ ຕື່ນມາຕົ້ມໄຂ່ລວກຜັກ ແລ້ວປັ້ນເຊົ້າໄປການໄດ້ເລີຍເນາະ ແລະ ສົນໃຈກະຊື້ໄດ້ໃນເບີໂທ ແລ້ວກະມີເຟສບຸກເດີ ຢູ່ໃນນີ້ເດີ ມີເຟສບຸກ ແລະ ເບີໂທຢູ່ໃນນີ້ ສົນໃຈຊື້ ແລະ ຕິດຕໍ່ໄດ້ ຫຼືວ່າຢາກໄປເປັນຕົວແທນຂາຍ ເຮົາກະຈະມີລາຄາສົ່ງ ອັນນັ້ນຄືລາຄາໜ້າຮ້ານເນາະ. ສະໜັບສະໜູນຜະລິດຕະພັນລາວ ລາວເຮັດລາວໃຊ້ ລາວໄດ້ລາວຈະເລີນເດີ. ຜົນສຳເລັດຂອງຄອບຄົວທ່ານນາງ ພອນທິບ ເພຍໄຊ ກໍຍ້ອນສະມາຊິກພາຍໃນຄອບຄົວມີການແບ່ງວຽກກັນ, ມີຄວາມສາມັກຄີຊ່ວຍເຫຼືອກັນ, ເປັນຄອບຄົວທີ່ມີຄວາມອົບອຸ່ນ. ໄປພ້ອມດຽວກັນນັ້ນ, ອົງການຈັດຕັ້ງແຕ່ລະຂັ້ນກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມຕະຫຼອດມາ, ໂດຍສະເພາະແມ່ນອົງການຈັດຕັ້ງສະຫະພັນແມ່ຍິງ. ໂດຍສະເພາະການແປຮູບອາຫານ ແລະ ຫຍັງຕ່າງໆ ແລະ ໂດຍສະເພາະໃນຄອບຄົວແມ່ພອນທິບ ປາແດກແຊບນີ້ ໃນໄລຍະຜ່ານມາ ທາງສະຫະພັນແມ່ຍິງແຂວງພວກເຮົາກໍໄດ້ປະສານສົມທົບກັບສະມາຄົມນັກທຸລະກິດຍິງ ໃນການສ້າງເງື່ອນໄຂໃຫ້ຜູ້ກ່ຽວຫັ້ນໄດ້ໄປເຂົ້າເຖິງຕະຫຼາດເນາະ, ໂດຍສະເພາະໃນການວາງເທດສະການຕ່າງໆໃນງານ ບໍ່ວ່າທາງສູນກາງຈັດ ຫຼືວ່າຕ່າງແຂວງ ຫຼືປະເທດເພື່ອນມິດເນາະ, ທາງແມ່ຍິງພວກເຮົາກໍໄດ້ປະສານສົມທົບ ອຳນວຍຄວາມສະດວກໃຫ້ຜູ້ກ່ຽວໄດ້ໄປວາງສະແດງ ເພື່ອວ່າໂຄສະນາສິນຄ້າຂອງຜູ້ກ່ຽວ. ນອກນີ້ໃນວັນສຳຄັນຕ່າງໆຂອງແມ່ຍິງ, ແມ່ຍິງແຂວງພວກເຮົາກໍແມ່ນໄດ້ເຊີນຜູ້ກ່ຽວຫັ້ນໄດ້ໄປວາງ ວັນທີ 8 ເດືອນ 3 ບໍ່ ວັນທີ 20 ເດືອນ 7 ຫຼືວັນຕ່າງໆ ໂດຍວາງຟຣີຫັ້ນແຫຼະເນາະ, ສະຖານທີ່ຟຣີ ທຸກຢ່າງໃຫ້ອຳນວຍຄວາມສະດວກ ມີແຕ່ເອົາເຄື່ອງໄປຂາຍຫັ້ນ. ແລ້ວກະຜູ້ກ່ຽວກໍມີຄວາມບຸກບືນຫ້າວຫັນ ແລະ ຂ້າພະເຈົ້າໃນນາມອົງການຈັດຕັ້ງສະຫະພັນແມ່ຍິງ ຂໍຢັ້ງຢືນວ່າຜູ້ກ່ຽວນີ້ກໍຖືເປັນນັກທຸລະກິດໜຶ່ງທີ່ເປັນຕົວແບບໃຫ້ແກ່ເອື້ອຍນ້ອງແມ່ຍິງ ແລະ ຄິດວ່າຈະເປັນຜູ້ທີ່ສ້າງແຮງບັນດານໃຈໃຫ້ເອື້ອຍນ້ອງແມ່ຍິງເນາະ ໃນການເຮັດທຸລະກິດຂອງຕົວເອງເນາະ ໃນການຕັດສິນໃຈເຮັດທຸລະກິດຫັ້ນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.